າຍດີເນາະທຸກຄົນ, ຕອນນີ້ເນາະ ອາພອນຢູ່ຕໍ່ໜ້າມະຫາໄລເນາະ, ຕໍ່ໜ້າມະຫາໄລ. ມື້ນີ້ອາພອນຊິພາທຸກຄົນມາເບິ່ງອັນນ່າ ສວນດອກໄມ້ໃນສວນຫັ້ນເນາະ, ແລ້ວກໍໄປເບິ່ງຜູ້ບ່າວ ເບິ່ງຜູ້ສາວພ້ອມເນາະ. ໄປເບິ່ງນຳກັນເລີຍ. ອັນນີ້ທຸກຄົນ ອັນນີ້ແມ່ນຕໍ່ໜ້າເນາະ ຕໍ່ໜ້າໂຮງຮຽນເນາະ, ຢູ່ລະຫວ່າງກາງແມ່ນນ້ຳເນາະທຸກຄົນ. ນີ້ລະແມ່ນປ້າຍ. ທຸກຄົນ ນັກສຶກສາກຳລັງເຂົ້າໂຮງຮຽນທຸກຄົນ. ອໍ ທຸກຄົນ ອາພອນເຂົ້າໄປໃນນີ້ລອບຄັ້ງທີສອງແລ້ວເນາະ. ຄັ້ງທຳອິດຫັ້ນ ເຮົາໄດ້ຂີ່ລົດໄປຫຼິ້ນຊື່ໆເນາະ. ນີ້ ມື້ນີ້ອາພອນຍ່າງມາເນາະ. ມາຖ່າຍທຸກຄົນໄດ້ເບິ່ງນຳກັນ. ອາພອນຊິລອງຍ່າງ ນີ້ທຸກຄົນ ອັນນີ້ແມ່ນສ່ວນໜຶ່ງເນາະ, ອັນນີ້ແມ່ນສ່ວນໜຶ່ງຂອງໂຮງຮຽນເນາະ. ໂອ້ ມີທຸງ. ອັນນີ້ໜ້າຈະແມ່ນສະໂມສອນນະທຸກຄົນ. ໂອ້ ຫຼູຫຼາໝາເຫົ່າ. ອັນນີ້ຕົວນັ້ນແມ່ນທາງຫຼັງ. ກໍແມ່ນບໍ່ເດີນ. ວ້າວ ມີກວ້າງແຮງມາກຫຼາຍກະຈັ່ງ. ອັນນີ້ທຸກຄົນເດີນກິລາ. ອັນນີ້ກໍຫາກະແຕ່ງໃໝ່ເນາະ ຫາກະແຕ່ງໃໝ່ ເດີນກິລາໃໝ່ເນາະ. ບາງຢ່າງເພິ່ນມາບໍ່ເຫັນເນາະ ເພິ່ນວ່າ ໂອ້ ງາມແຮງ. ຍັງບໍ່ທັນແລ້ວ ມັນມີໃສ່. ນີ້ກໍແມ່ນບ່ອນຈອດລົດເນາະທຸກຄົນ ບ່ອນຈອດລົດນັກສຶກສານະ. ລົດຈັກແຕ່ລະຂະໜາດບໍ່ຄືກັນນະທຸກຄົນ. ອັນນີ້ເນາະທຸກຄົນ ອັນນີ້ຈະແມ່ນບ່ອນນັກຮຽນຍ່າງຫຼິ້ນເນາະ. ຕອນນີ້ແມ່ນ ຕອນນຳພອນໄປເນາະ ແມ່ນຊ່ວງເຂົາອອກພັກຜ່ອນເນາະ ແມ່ນຊ່ວງນັກຮຽນພັກຜ່ອນເນາະ ນັກສຶກສາ. ອັນນີ້ຈະແມ່ນຂ້າງໂຮງຮຽນເນາະ ແມ່ນສວນດອກໄມ້ເນາະ ສວນດອກຊາກຸຣະ ເຂົາເຈົ້າຍ່າງອອກກຳລັງກາຍ ແລ້ວກໍມາເບິ່ງຊົມສວນດອກໄມ້ ມາຖ່າຍຮູບຫຼິ້ນອີ່ຫຍັງຫັ້ນແຫຼະ ປະມານນີ້ເດີທຸກຄົນ. ປາດ ເຫັນຜູ້ໃດກໍຜູ້ງາມໆເນາະ ຜູ້ສາວກໍໄດ້ ຜູ້ບ່າວກໍມີແຕ່ຄົນຫຼໍ່ໆ. ນີ້ເດີທຸກຄົນ ບ່ອນທີ່ອຳພອນສາມາດຖ່າຍໄດ້ເນາະ ອຳພອນຈະຖ່າຍແບບຄ່າວໆໃຫ້ທຸກຄົນມາເບິ່ງນຳກັນເນາະ. ອຳພອນຈະບໍ່ສາມາດຖ່າຍເຈາະຈົງໄດ້ວ່າບ່ອນນັ້ນບ່ອນນີ້ເນາະ ເພາະວ່າມະຫາໄລຫັ້ນມັນກວ້າງແຮງເນາະທຸກຄົນ. ອຳພອນຍ່າງໄປບໍ່ຮອດເນາະ ເພາະວ່າມັນກວ້າງແຮງແລ້ວເຈັບຂາ. ອຳພອນໄປໄດ້ເທົ່າທີ່ແບບຖ່າຍໄດ້ຊີ້ນະ. ອຳພອນຈະບໍ່ໄດ້ເຂົ້າໃນຕຶກຫັ້ນເນາະ ແຕ່ຕຶກແຕ່ລະຄະນະ ແຕ່ລະເຂດ ແຕ່ລະບ່ອນຫັ້ນເນາະ ອຳພອນຈະບໍ່ໄດ້ເຈາະຈົງເຂົ້າໄປໃນນັ້ນເນາະ. ມີແຕ່ວ່າອຳພອນຊິເລາະໄປຖ່າຍຄ່າວໆໃຫ້ທຸກຄົນໄດ້ເບິ່ງວ່າເດີ່ນມະຫາໄລວ່າເປັນແນວໃດ ແລ້ວກະສະພາບແວດລ້ອມເຂົາເຈົ້າເປັນແນວໃດເນາະ. ມີຕົ້ນໄມ້ໃບຫຍ້າ ມີພາຫະນະອີ່ຫຍັງຕ່າງໆເນາະ ຫຼາຍຢ່າງເນາະ ທຸກຄົນໄດ້ເຫັນ. ອັນນີ້ມັນຈະແມ່ນສ່ວນ ອັນຕອນໜຶ່ງຂອງສ່ວນໜ້ອຍເນາະ ສ່ວນໜ້ອຍຂອງໂຮງຮຽນເນາະ ທີ່ອຳພອນຖ່າຍໄດ້ເນາະ. ທຸກຄົນຈະເຫັນແບບມີຕຶກມີຫຍັງ ອຳພອນຈະບໍ່ໄດ້ເຂົ້າໃນຫັ້ນເນາະ. 여기가 진짜 엄청 예뻤어. 연사로 찍었고. 아니, 저는 거기에 문석, 아, 나 처음 알았어. 근데 베트남 문석 이번에 기존에 그러니까 얘가 저기서 오고 싶어 하는데 ເດີທຸກຄົນ ອັນນີ້ພໍຊິກັບເຮືອນກ່ອນເດີ ໄວ້ເຈີກັນຄລິບໜ້າເດີ ບາຍບາຍ.